ຕັ້ງກາຍໃຫ້ຕົງ ດຳລົງສະຕິສະເພາະໜ້າ ພິຈາລະນາ ມີສະຕິຢູ່ກັບລົມຫາຍໃຈເຂົ້າ ລົມຫາຍໃຈອອກ. ຫາຍໃຈເຂົ້າຍາວກໍມີຄວາມຮູ້ສຶກຕົວທົ່ວພ້ອມວ່າເຮົາຫາຍໃຈເຂົ້າຍາວ, ຫາຍໃຈອອກຍາວກໍມີຄວາມຮູ້ສຶກຕົວທົ່ວພ້ອມວ່າເຮົາຫາຍໃຈອອກຍາວ. ຫາຍໃຈເຂົ້າສັ້ນກໍມີຄວາມຮູ້ສຶກຕົວທົ່ວພ້ອມວ່າເຮົາຫາຍໃຈເຂົ້າສັ້ນ, ຫາຍໃຈອອກສັ້ນກໍມີຄວາມຮູ້ສຶກຕົວທົ່ວພ້ອມວ່າເຮົາຫາຍໃຈອອກສັ້ນ. ທຳກາຍສັງຂານໃຫ້ລະງັບ ຫາຍໃຈເຂົ້າ, ທຳກາຍສັງຂານໃຫ້ລະງັບ ຫາຍໃຈອອກ. ເພິ່ນກໍບອກຢູ່ຈັ່ງຊັ້ນ, ເພິ່ນກໍບໍ່ໄດ້ວ່າແນວອື່ນ, ເພິ່ນບໍ່ໄດ້ວ່າຍຸບວ່າພອງ. ເຫັນບໍ່? ເພິ່ນໃຫ້ເບິ່ງລົມ, ແຕ່ໃນການເບິ່ງລົມນັ້ນ ເຮົາກໍໃຊ້ມັນມາແຕ່ມື້ເກີດ, ແຕ່ບໍ່ເຄີຍເບິ່ງ, ພໍມາເບິ່ງແລ້ວລຳຄານເລີຍບາດນີ້. ເອົາ ນັ່ງເບິ່ງຂັນຫ້າເດີ, ລຳຄານໝົດເລີຍ, ນອນຄານ. ນັ່ງເບິ່ງຄັກໆ ເບິ່ງຂັນຫ້າ ມັນຊິໄປໃສບາດນີ້? ເບິ່ງມັນ. ເອົາ ເບິ່ງມັນທັນບໍ່ບາດ? ເອົາ ນັ່ງເບິ່ງເດີ. ເບິ່ງທາງໃນເດ້ ບໍ່ເບິ່ງທາງນອກເດ້. ຄັນຢາກຮູ້ຂັນຫ້າ ເບິ່ງເດີ ວິທີການນັ່ງສະມາທິ ນັ່ງແບບໃດ ຈັ່ງຊິຮູ້ຈັກຂັນຫ້າ. ບໍ່ແມ່ນເວົ້າໃຫ້ຟັງແລ້ວຮູ້ໄດ໋. ລະອາຈານກໍຈະເທດໄປນຳ, ນັ່ງສະມາທິກໍພິຈາລະນາໃຄ່ຄວນໄປນຳ, ເບິ່ງວ່າມັນທຳງານຈັ່ງໃດ ຂັນຫ້າ, ເບິ່ງມັນເດີ. ຂັນຫ້ານີ້ ນີ້ແຫຼະ ການປະຕິບັດທຳນີ້ກໍຄືມາເບິ່ງລົມ ເບິ່ງຂັນຫ້າເຈົ້າຂອງ, ບໍ່ເບິ່ງແນວອື່ນ, ບໍ່ເບິ່ງຜູ້ໃດທັງນັ້ນ. ແຕ່ແນວນັ້ນມັນຍັງບໍ່ເຫັນ. ທຳອິດຢູ່ໃສແຫຼະ? ການເຫັນລົມເຂົ້າລົມອອກ ກໍຄືການເຫັນກາຍໃນກາຍ. ເປັນຫຍັງຈັ່ງວ່າເອີ້ນວ່າກາຍໃນກາຍ? ການທີ່ລົມຫາຍໃຈເຂົ້າ ແລະ ລົມຫາຍໃຈອອກ, ອົງສຳມາສຳພຸດທະເຈົ້າກໍຍັງຕັດໄວ້ວ່າ ອັນນີ້ກໍເປັນກາຍອັນໜຶ່ງ ອັນໜຶ່ງ, ເຫັນບໍ່? ການເຫັນກາຍໃນກາຍເດ້ນີ້ ກໍເຫັນລົມເຂົ້າລົມອອກ. ທຳອິດເຮົາກໍຢູ່ກັບລົມເນາະ, ນັ່ງຕັ້ງສະຕິ ຕັ້ງກາຍໃຫ້ຕົງເດ້, ບໍ່ຕັ້ງກາຍໃຫ້ກົງເດ້. ຕັ້ງກາຍໃຫ້ກົງ ພະພຸດທະເຈົ້າບໍ່ສອນເນາະ. ພະພຸດທະເຈົ້າສອນຕັ້ງກາຍໃຫ້ຕົງ, ນັ່ງຢ່າຟ້າວຫຼັບຕາ, ຕັ້ງກາຍມັນຕົງ, ນັ່ງພັບພຽບແນວໃດກໍໄດ້ ແລ້ວແຕ່ເຮົາຖະໜັດ. ຕັ້ງມັນຕົງໆ ບໍ່ເຈັບບໍ່ປວດ ເອີ ໄດ້ແລ້ວບາດນີ້. ຕາຢ່າຟ້າວຫຼັບ. ພະພຸດທະເຈົ້າບອກວ່າ ມີສະຕິໃນການເຂົ້າ ມີສະຕິໃນການອອກຈາກສະມາທິ. ຢ່າຟ້າວຫຼັບ, ມາສັງເກດເບິ່ງລົມຊະກ່ອນ. ຫາຍໃຈເຂົ້າ ໃຫ້ມັນຮູ້ຄັກ, ໂອ້ ເຂົ້າອີ່ຫຼີເນາະ, ອັນນີ້ເອົາອອກ. ໃຫ້ມັນຮູ້ເຂົ້າຮູ້ອອກຄັກແນ່ ແລ້ວຈັ່ງຄ່ອຍຫຼັບຕາລົງໄປ. ມັນເອົາ ເຂົ້າອອກ ເຂົ້າອອກ. ເອົາເບິ່ງມັນ ມັນຊິຢູ່ໄດ້ສ່ຳໃດ? ໄດ້ຮອດນາທີບໍ່? ນີ້ເບິ່ງການທຳງານຂັນຫ້າເດ້ ບາດນີ້ຕຽມ ມັນຊິໄປໃສ? ຮູບ ເວທະນາ ສັນຍາ ສັງຂານ ວິນຍານ. ຕົວວິນຍານຄືຕົວໄປຮັບຮູ້ອາລົມຕ່າງໆ, ຄືໄປຮັບຮູ້ໃນສີ່ຂັນນີ້, ຮັບຮູ້ຮູບຂັນໂດຍຄວາມເປັນຮູບ, ຮັບຮູ້ເວທະນາຂັນໂດຍຄວາມເປັນເວທະນາ, ຮັບຮູ້ສັນຍາຂັນໂດຍຄວາມເປັນສັນຍາ, ຮັບຮູ້ສັງຂານຂັນໂດຍຄວາມເປັນສັງຂານ. ໃນສີ່ອາການເອີ້ນວ່າອາລົມຂອງຈິດ. ເຫັນບໍ່? ອາລົມຂອງຈິດ. ສະນັ້ນ ຈິດມະໂນວິນຍານເປັນຂັນທີຫ້າ. ສະນັ້ນ ຂັນທີຫ້າຈະໄປເກາະໃນສີ່ຂັນ. ທຳອິດຈະເກາະຂັນທຳອິດກ່ອນ, ເກາະຢູ່ຮູບຂັນ. ຕອນເຮົາຮູ້ສຶກໂຕ ເນື້ອໃນຕົວເຮົາເອງໃນຮູບຂັນນີ້ ກໍຈະຮູ້ສຶກຢູ່ຕະຫຼອດວ່າ ໂອ້ ອັນນີ້ລົມເຂົ້າ ເຂົ້າຮູ້ ອອກຮູ້. ເອົາ ເບິ່ງໄປເລື້ອຍໆ ເບິ່ງໄປເບິ່ງໄປ ເປັນໃດ? ລືມລົມ ເພາະຂາດສະຕິສຳປະຊັນຍະ. ແລ້ວຈິດໄປຢູ່ໃສບາດນີ້? ບໍ່ຈັກ. ເອົາເບິ່ງບາດນີ້ ວິນຍານໄປເກາະຢູ່ໃສບາດນີ້? ວິນຍານຈະໄປເກາະຢູ່ຮູບຂັນ ເວທະນາຂັນ ສັນຍາຂັນ ສັງຂານຂັນ ເກາະຢູ່ນີ້. ເບິ່ງດູ ຂະໜາດມັນເກາະຢູ່ສີ່ໝ່ອງ ຍັງບໍ່ຮູ້ຈັກໝ່ອງມັນເກາະເລີຍ. ເອົາ ຖ້າລືມລົມປຶບ ມັນໄປໃສ? ມັນກໍໄປໃສ່ເວທະນາ. ເວທະນາກໍບາງທີເຮົາເຄີຍນັ່ງແຕ່ກ່ອນ ຄືເຈັບຄືປວດ, ດຽວນີ້ຄືສະບາຍແທ້. ໂອ້ ຄັກອີ່ຫຼີ. ເອົາ ລືມລົມແລ້ວ. ເຫັນບໍ່? ລືມລົມແລ້ວ. ນີ້ແຫຼະເພີນຕາມອາລົມຂອງເວທະນາ. ບາງທີກໍທຸກ, ໂອ້ຍ ຄືປວດແທ້, ນັ່ງເຫິງບໍ່ໄດ້, ຢາກລຸກໄປເດ້, ຢາກຍ່າງເດ້. ນີ້ ອັນນີ້ກໍເປັນເວທະນາ. ອອກຈາກເວທະນາໄປໃສ? ໄປໃສ່ສັນຍາ. ໂອ້ຍ ຢູ່ເຮືອນມັນສະບາຍນະ ມານັ່ງຈ້ອງນະ ປວດແຂ້ງປວດຂາ ຢູ່ເຮືອນດີກວ່ານີ້. ອ້າວ ໄປໃສ່ສັນຍາອີກແລ້ວ ເຫັນເຮືອນເສີຍຕອນນີ້ ບໍ່ເຫັນແລ້ວລົມນັ້ນ. ສັງເກດເບິ່ງເດີ ບໍ່ເຫັນລົມຕອນນັ້ນ ເຫັນເຮືອນບາດນີ້ ນັ່ງຢູ່ວັດເຫັນເຮືອນບາດນີ້ ແລ້ວກໍມັນກໍໄປຕໍ່ອີກ ປຸງແຕ່ງ ໂອ້ຍ ປານໃດເພິ່ນຊິພາຢາເດ້ເນາະ ນານເຊົາແທ້ນີ້ ປຸງແຕ່ງໄປເລື້ອຍນະ ຂັນຫ້າຄືເກົ່າເດ້ ບໍ່ໄດ້ໄປໃສເດ້ນະ. ຖ້າມັນເປັນຈັ່ງຊັ້ນ ຖ້າຈິດເຮົາໄປເກາະໃນເວທະນາ ຄືທຸກສຸກ ບໍ່ທຸກບໍ່ສຸກ ກໍດຶງມັນຄືນມາ. ຖ້າເຮົາມີສະຕິພໍ ກັບມາສູ່ລົມ ຄືນມາຫາລົມ ຄວາມເຈັບຄວາມປວດຈະຫາຍໄປ ແລ້ວມັນກໍເຄື່ອນໄປໃໝ່ຄືເກົ່າ. ເພາະວ່າຈິດນີ້ເໝືອນກັບລິງກັບວານອນ ມັນຈະອອກກິ່ງນີ້ແລ້ວໄປຫາກິ່ງນີ້ ອອກຈາກຮູບຂັນກໍໄປໃສ່ເວທະນາຂັນ ອອກຈາກເວທະນາຂັນໄປໃສ່ສັນຍາຂັນ ອອກຈາກສັນຍາຂັນໄປໃສ່ສັງຂານຂັນ ຢູ່ຈັ່ງຊີ້ຕະຫຼອດຮອດມື້ຕາຍ. ແຕ່ເຮົາບໍ່ເຄີຍໄດ້ຍິນໄດ້ຟັງ ບໍ່ເຄີຍໄດ້ນັ່ງເບິ່ງລົມ ໃຊ້ແຕ່ລົມຕັ້ງແຕ່ມື້ເກີດຈົນຮອດມື້ຕາຍ ບໍ່ເຄີຍເບິ່ງມັນຈັກເທື່ອ. ມັນມາເບິ່ງ ເອີ້ນວ່າບັງຄັບລົມນັ້ນ ມັນຈະແມ່ນມັນຍາກບາດນີ້ ນັ່ງກໍນັ່ງບໍ່ໄດ້ບາດ ຢູ່ເຫິງກໍເຫິງບໍ່ໄດ້ບາດ. ໂອ້ຍ ບຸນມັດເດີ ກ່ຽວໄປກ່ຽວມາ ໂອ້ຍ ຊິໄດ້ຫຍັງເດ້ ນັ່ງຫຼັບຕາລະລະ ເອົາໄປແລ້ວໄດ້ບາດ ເລີ່ມເຈີດໄປແລ້ວເດີບາດ ເຫັນບໍ່? ນີ້ແຫຼະ ອັນນີ້ສາເຫດຫຍັງ? ສາເຫດເຮົາບໍ່ມີສັດທາໃນພະພຸດ ບໍ່ມີສັດທາໃນພະທຳ ບໍ່ມີສັດທາໃນພະສົງ ກໍເລີຍເຮັດບໍ່ໄດ້ ເຫັນບໍ່? ບໍ່ຢາກເຊື່ອວ່າ ພະພຸດທະເຈົ້ານີ້ຕັດສະຮູ້ນອນມານັ່ງຫຼັບຕານີ້ບໍ? ພວກເຮົາຄິດເບິ່ງ ຫຼືຕັດສະຮູ້ໄປໃດ? ພະພຸດທະເຈົ້າຕັດສະຮູ້ ຕັດສະຮູ້ຍ້ອນນັ່ງຫຼັບຕານີ້ເດ້ ບໍ່ແມ່ນນັ່ງກິນເຫຼົ້າເດ້ ຕັດສະຮູ້ ບໍ່ແມ່ນ ບໍ່ເຄີຍໄດ້ຍິນຈັກເທື່ອ. ນັ່ງຫຼັບຕາເບິ່ງຈິດ ນີ້ແຫຼະການຮັກສາຕົນກໍຄືຮັກສາຜູ້ອື່ນ ເບິ່ງຈິດ ຈິດເຮົາບໍ່ອາຄາດ ບໍ່ພະຍາບາດຜູ້ໃດ ຈິດເປັນກຸສົນ ຈິດອາຄາດພະຍາບາດ ຈິດເປັນອະກຸສົນ ຄິດອາຄາດພະຍາບາດຜູ້ນັ້ນຜູ້ນີ້ ບໍ່ພໍໃຈຜູ້ນັ້ນ ບໍ່ພໍໃຈຜູ້ນີ້ ຄິດຮັກຜູ້ນັ້ນ ຄິດຊັງຜູ້ນີ້ ນີ້ຂຶ້ນກັບຈິດ ແລະຈິດອັນນີ້ເປັນໃຜ? ເປັນຂັນຫ້າ ບາດນີ້ ຂັນຫ້າພັດບໍ່ແມ່ນຂອງເຮົາ ບາດນີ້ ບໍ່ແມ່ນເຮົາ ບໍ່ເປັນເຮົາ ແລະບໍ່ແມ່ນຕົວຕົນຂອງເຮົາ ບາດ ເອົາ ບາດນີ້ ແລະບໍ່ມີເຮົາ ແລ້ວກໍບໍ່ມີເຂົາອີກ ບາດນີ້ ເອົາ ຂອງໃຜບາດນີ້? ມັນກໍມີແຕ່ບ້າຕິເນາະ ຄັນໄປຍຶດເອົາຂອງເຈົ້າຂອງ ບໍ່ຖືກຫູຂ້ອຍ ບໍ່ຖືກຕາຂ້ອຍ ກໍມັນບ້າທີ່ເວົ້າຜູ້ດຽວ ເຂົາລະບໍ່ຮູ້ເລື່ອງຮູ້ລາວ ເຈົ້າຂອງລະຄຽດເອົາ ຄຽດເອົາ ເຫັນບໍ່? ລະບົບຂັນຫ້າ ແຕ່ເປັນໄປໄດ້ຍາກເນາະ ຕົນໂຍມ ເອົາ ນັ່ງເບິ່ງຄັກໆ ຄັນມັນເມື່ອຍກໍພິກເດີ ພິກໄດ້ ເມື່ອຍຂ້າງນີ້ກໍພິກຂານີ້ກໍໄດ້ ແຕ່ພິກແບບໃດລະ? ພິກແບບພະພຸດທະເຈົ້າສອນ ປ່ຽນອິລິຍາບົດແບບມີສະຕິສຳປະຊັນຍະ. ສະຕິກໍຄືສະຕິປັດຖານສີ່ ຄືການເຫັນກາຍໃນກາຍ ເຫັນເວທະນາໃນເວທະນາ ເຫັນຈິດໃນຈິດ ເຫັນທຳໃນທຳ. ສຳປະຊັນຍະຄືຫຍັງ? ມີສະຕິໃນການຄູ່ ມີສະຕິໃນການຢຽດ ມີສະຕິໃນການກ້າວໄປຂ້າງໜ້າ ມີສະຕິໃນການຖອຍກັບ ມີສະຕິໃນການເບິ່ງ ມີສະຕິໃນການຫຼຽວເບິ່ງ ມີສະຕິໃນການໃຊ້ສັງຄາບາດຈີວອນ ມີສະຕິໃນການຫຍ້ຳ ມີສະຕິໃນການກືນ ມີສະຕິໃນການຊີມ ມີສະຕິໃນການໄປການມາ ມີສະຕິໃນການຖ່າຍອຸດຈາລະປັດສະວະ ມີສະຕິໃນການຫຼັບ ມີສະຕິໃນການຕື່ນ ມີສະຕິໃນການເວົ້າ ມີສະຕິໃນການຢຸດ ມີສະຕິໃນການນິ່ງ ເຫັນບໍ່? ອັນນີ້ເຮົາເມື່ອຍ ປ່ຽນຂາ ເຮົາກໍຄ່ອຍຮູ້ສຶກວ່າ ໂອ້ ນີ້ເຮົາປ່ຽນຂາ ຖອດຂາອອກຂ້າງນີ້ ນີ້ແຫຼະເອີ້ນວ່າສະມາທິ. ຄືເອົາຈິດຢູ່ກັບກາຍ ຮູ້ທຸກອິລິຍາບົດທີ່ເຮົາຕ້ອງເຮັດ. ສະນັ້ນ ສ່ວນຫຼາຍເຮົາໄດ້ຍິນຄູບາອາຈານເທດຫຼາຍໆໝ່ອງຫຼາຍໆທີ່ ແມ້ແຕ່ໄຫວ້ພະສວດມົນກໍຄືກັນ ບໍ່ໃຫ້ນຶກເຖິງອະດີດທີ່ຜ່ານໄປແລ້ວ ບໍ່ໃຫ້ພະວົງອະນາຄົດທີ່ຍັງບໍ່ທັນມາເຖິງ ໃຫ້ຢູ່ກັບປັດຈຸບັນ. ອັນນີ້ຫາໄດ້ຍາກທີ່ຢູ່ກັບປັດຈຸບັນ ພວກຕົນຍາດໂຍມເຮົາ ຄູບາອາຈານຄືກັນ. ໃນເມື່ອເຮົາບໍ່ຮູ້ຈັກວ່າ